ນີ້ຄືສາວຜູ້ໄທບ້ານກະດັບເນາະ. ແມ່ນ. ຜູ້ງາມ ງາມແທ້ສັບເນາະທຸກຄົນເນາະ. ໂອ້ ສາວຜູ້ໄທບ້ານກະດັບ. ອັນນີ້ນ້ອງຫຍັງນີ້ ຊື່ຫຍັງນີ້? ນອມ. ນ້ອງນອມ. ແມ່ນ. ຈັກປີນ້ອງນອມ? 13 ເຂົ້າ 14 ແລ້ວ. ດຽວໆ ແນະນຳຊື່ແດ່ ນ້ອງຫຍັງເກາະ? ນອມ. ນ້ອງນອມ ອາຍຸຈັກປີນ້ອງນອມ? 13 ແລ້ວຊິເຂົ້າ 14. ອໍ 13 ເຂົ້າ 14 ເນາະ. ດຽວນ້ອງນີ້ ນ້ອງຄົນນີ້ ຜູ້ນີ້ເດ້ ຈັກປີຜູ້ນີ້? ຊື່ໂນກ. ຊື່ຫຍັງເກາະ? ຊື່ໂນກ. ຊື່ໂນກ. ຈັກປີນ້ອງໂນກ? 16 ຊິເຂົ້າ 17 ເດ້. ອໍ ເປັນພີ່ນ້ອງກັນບໍ່ນີ້? ແມ່ນ. ປາດ ມາຢືນໃກ້ກັນດູ ວ່າໜ້າຕາປານຝາແຝດເນາະ. ໂອ້ ງາມດີພີ່ນ້ອງ. ອັນນີ້ຄືສາວລາວ ສາວຜູ້ໄທຝັ່ງລາວເດີພີ່ນ້ອງເດີ ຢູ່ໝູ່ບ້ານ ບ້ານກະດັບເນາະ. ແມ່ນ. ເມືອງເຊໂປນ ແຂວງສະຫວັນນະເຂດ ທຸກຄົນ. ໂອ້ຍ ງາມ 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 ສັບ ສັບເພີງໄດ້ນີ້. ດຽວຖາມແດ່ ມີຜູ້ບອກຜູ້ບ່າວຫຼືຕິນີ້? ບໍ່ມີ. ຍັງໂສດ? ແມ່ນ. ໂອ້ຍ ຫາຕົວະກັນຄັກແທ້. ບໍ່ມີ ບໍ່ມີໃຜເອົາ. ບໍ່ມີໃຜເອົາ. ເວົ້າແລ້ວຄົນງາມນີ້ຢາກເລືອກໄປໄດ້ ຫາຜົວຍາກເລີຍຈັກໜ້ອຍເນາະ. ມັນໄດ້ຄືວ່າງາມ ໜ້າຕາງາມນີ້ຄືວ່າບໍ່ມີຄົນເອົາ. ຈັກແຫຼະ. ບໍ່ ຍັງໂສດຢູ່ບໍ່? ໂສດ. ໂສດຈັກເປີເຊັນ? ໂສດ. 100. ພັນ ໂສດສະໜິດສະກິດມາເລີຍເນາະ. ໂອ້ ບໍ່ໂສດກໍອະນຸຍາດໃຫ້ຈີບ. ຄັນບໍ່ໂສດກໍອະນຸຍາດ ລໍຂ້າງຫຼັງຫັ້ນ. ແມ່ນບໍ່ ຜູ້ບ່າວເຈົ້າ? ຂ້າງຫຼັງບໍ່? ມີແຕ່ຄົນງາມ ຂ້າງຫຼັງບໍ່ແມ່ນ? ບໍ່ແມ່ນຜູ້ບ່າວເຈົ້າຕິຂ້າງຫຼັງກະ? ບໍ່ແມ່ນເນາະ. ອັນນີ້ຄືມາຫຼິ້ນຄົວນີ້ຄືມາຫຼິ້ນຊື່ໆຕິນີ້ ບໍ່ໄດ້ມາຖ້າໃຜບໍ່ໄດ້ຕິ? ບໍ່. ໄດ້ມານັດຜູ້ບ່າວໄວ້ ມາຫຼິ້ນ. ມາຫຼິ້ນ. ຫ້ອງໜຶ່ງນະຈົ່ງໄວ້ທຳໃຈ. ກະຊິວ່າງເບິດເລີຍກະບໍ່ໄດ້. ເມື່ອກີ້ນີ້ແອບຖ່າຍມາແຕ່ໄກພຸ້ນວ່າ ໂອ້ ຜູ້ສາວບ້ານໃດບໍ່ ຄືມາງາມແທ້. ຢ້ານຜູ້ສາວບໍ່ລົມນຳ ກະເລີຍວ່າບໍ່ເຂົ້າ ບໍ່ກ້າເຂົ້າໄປໃກ້. ໂອ້ຍ ບໍ່ເປັນຫຍັງ. ເປັນຄົນງາມຢ້ານເນາະ ຈັກໜ້ອຍເນາະ. ເພິ່ນເວົ້າ ບໍ່ເປັນຫຍັງແມ່ນບໍ່? ເປັນແຄ່ຄົນຮູ້ຈັກນີ້ແຫຼະເຮົານະ. ພໍໄດ້ແວະກິນນ້ຳກິນໃນເນາະ. ແມ່ນ ກິນນ້ຳ ນ້ຳເຊ ເພິ່ນກິນນ້ຳຫຍັງ? ກິນນ້ຳເຊນີ້. ນ້ຳອີ່ຫຍັງກະກິນເນາະ ຂໍໃຫ້ມີກິນ. ໂອເຄ ໂອເຄ. ນ້ອງຊິກັບຕອນນີ້ເລີຍບໍ່ ຫຼືວ່າຈັກໜ້ອຍນີ້? ຈັກໜ້ອຍ. ຖ້າຊົມວິວເບິ່ງກ່ອນເນາະ. ຖ້າຊົມວິວ ຖ້າຊົມວິວ ແລ້ວກະຖ້າຜູ້ບ່າວ ແຕ່ວ່າຜູ້ບ່າວກະ ໃຜກະຍ່າງຜ່ານຕະຫຼອດເນາະ. ບໍ່ ຜູ້ບ່າວກະແຊວຢູ່ທາງນັ້ນໄດ໋ວ່າ ຜູ້ສາວ ຜູ້ສາວ ວ່າຊັ້ນ. ອັນນັ້ນກະ ເອີ ຄົນບ້ານຊຸມເຈົ້າບໍ່? ໝູ່ຮຽນນຳກັນ. ຂ້ອຍງຶດຜູ້ບ່າວແທ້ນີ້ພີ່ນ້ອງ ເຂົາຄືຕາບອດຄັກເນາະ. ຜູ້ສາວມັນງາມໆສອງຄົນ ຄືຂີ່ລົດກາຍໄດ້ຈັ່ງໃດວະເນາະ. ຄືໃຈດຳແທ້. ແມ່ນ. ຢ່າງໜ້ອຍກະທັກທາຍແດ່ ໂອ້ ຜູ້ສາວ ສະບາຍດີ ຄົນບ້ານໃດ. ອັນນີ້ລະເຮັດເຊີຍຢູ່ເນາະ. ແມ່ນ. ຄົນກະງາມ ຫຼືວ່າເຈົ້າງາມເກີນໄປບໍ່ ເຂົາເຈົ້າບໍ່ກ້າ ຢ້ານວ່າ ໂອ້ຍ ສາວອັນນີ້ ຫຼືວ່າ ອັນນັ້ນບໍ່ຕົງສະເປັກຂ້ອຍ ຂ້ອຍຄິດ ເປັນຫຍັງວ່າເຈົ້າງາມເກີນໄປວ່າຊັ້ນນະ. ຄິດວ່າເຂົາງາມເກີນໄປ ຜູ້ບ່າວເລີຍບໍ່ກ້າທັກ. ແມ່ນ ຄິດວ່າເຂົາມີຜູ້ບ່າວຢູ່ແລ້ວ. ອັນທີ່ຈິງຄົນງາມໆກະຍັງໂສດເນາະ. ໂອ້ ແລ້ວກະບໍ່ໄດ້ມີ ຍັງບໍ່ທັນມີຢ່າງທີ່ທຸກຄົນຄິດເດີວ່າ. ຄົນງາມໆຄືເຈົ້ານະໂສດ ຄົນໜ້າໂຫດໆຄືຂ້ອຍມັນຊິເຫຼືອບໍ່? ບໍ່ໄດ້ເຫຼືອ ມັນຊິບໍ່ໂສດນະ. ສະບາຍດີທຸກຄົນເນາະ ສະບາຍດີຍາມແລງ. ຕອນນີ້ກະບ່າວໄທບ້ານນອກໄດ້ພໍ້ສາວຜູ້ໄທເນາະ ສອງເອື້ອຍນ້ອງ. ໂອ້ ສາວຜູ້ໄທ ສາວຜູ້ໄທນີ້ສ່ວນຫຼາຍມີແຕ່ຄົນງາມໆເດ້ເນາະ. ອັນນີ້ຄືເວົ້າຈາກໃຈ ບໍ່ໄດ້ຊົມເດ້ ຢາກງາມໝົດຄູ່ຄົນຫັ້ນນະ. ແມ່ນ. ແບບງາມຢ່າງມີສະເໜ່ໝົດທຸກຄົນເລີຍ. ອັນນີ້ເປັນຜູ້ສາວກຳລັງຂຶ້ນໃໝ່ເລີຍເນາະທຸກຄົນ. ເພິ່ນວ່າສະຖານະຍັງໂສດພີ່ນ້ອງ. ໂອ້ ນຶກວ່າມີຜົວແລ້ວຊະດອກ. ໂອ້ ມີບໍ່? ມີຜົວ ມີໄດ້ຕິ ຍັງມີໄດ້ເນາະ. ຍັງມີໄດ້ຜົວບໍ່? ຍັງ. ສອງພີ່ນ້ອງໜ້າຕາປານຝາແຝດກັນເລີຍ. ຢາກໄດ້ຜົວບໍ່? ຢາກມີ ຢາກໄດ້ຜົວ ຢາກໄດ້ຜົວ ຢາກໄດ້ຜົວບໍ່? ຍັງບໍ່ພໍ ຍັງນ້ອຍ. ເຂົາເວົ້າ ສາວຜູ້ໄທຄ່າດອງແພງເນາະ. ບໍ່ ຄ່າດອງນີ້ແພງບໍ່ ສາວຜູ້ໄທນີ້? ບໍ່ແພງປານໃດ. 100 ລ້ານບໍ່? ຈັກລ້ານ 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 ຈັກລ້ານ? ອັນນີ້ກໍບໍ່ຮູ້ເລີຍ. ເອົາ ຄາດ ແຕ່ເຂົາ ຄາດວ່າເຈົ້າຂອງຢາກໄດ້ນະ. ເອີ ຢາກໄດ້ເທົ່າໃດ? ເອີ ຢາກໄດ້ກໍຢາກໄດ້ ຢາກໄດ້ກໍຢາກໄດ້. ຢາກໄດ້ດອກນັ້ນ ຢາກໄດ້ດອກນີ້ຫັ້ນບໍ? ດຽວຖາມແດ່ ອາຊີບຫຼັກໆຢູ່ບ້ານນີ້ເຮັດຫຍັງ? ເຮັດນາບໍ່ ຫຼືວ່າເຮັດໄຮ່ ຫຼືວ່າປູກກ້ວຍ ຫຼືເຮັດຫຍັງ? ເຮັດໄຮ່ ປູກກ້ວຍ. ເຮັດໄຮ່ປູກກ້ວຍເນາະ. ໂອ້ ບໍ່ໜ້າເຊື່ອເລີຍເນາະ ວ່າຄົນ ເຮັດໄຮ່ແລ້ວກໍປູກກ້ວຍເນາະ. ຂ້ອຍກະອັນຜູ້ໄທຄືກັນ. ຜູ້ໄທຫຍັງນີ້? ຜູ້ໄທປອມຕິ? ໂອ້ ງາມ. ໂອ້ ສາວຜູ້ໄທບ້ານກະດັບ. ມາກັນສອງຄົນນີ້ບໍ? ບໍ່ໄດ້ມາກັບໝູ່ຄູ່ບໍ? ບໍ່. ທີ່ມານີ້ກໍຄືເພິ່ນມາຊົມວິວ ແລ້ວກະນັ່ງຖ້າຜູ້ບ່າວເນາະ ແຕ່ວ່າບໍ່ມີຜູ້ບ່າວມາຈັກຄົນເນາະ. ຜິດນັດ ຜິດນັດ ຜິດນັດຕິມື້ນີ້? ຜູ້ບ່າວບໍ່ມາ. ຜິດນັດກັບຜູ້ບ່າວຕິ? ແມ່ນ ຜູ້ບ່າວອັນ ຜູ້ບ່າວຕົວະບໍ? ບໍ່ມີ ບໍ່ມີເນາະ. ເຈົ້າຜູ້ບ່າວເຈົ້າທາງຫຼັງ ດຽວດູໆໄດ້ນະ. ນັ້ນແຫຼະ ຖາມນ້ອງອັນນີ້ ຂ້ອຍຍັງໂສດ. ໄປທ່ອງໆກໍໄດ້. ນ້ອງຖາມເອື້ອຍ ເອື້ອຍຖາມນ້ອງໄດ້ບັດນີ້. ເອົ້າ ຈັກຜູ້ໃດເປັນຄົນໂສດ? ອັນນີ້ເອື້ອຍກັບນ້ອງບໍ? ເອື້ອຍກັບນ້ອງແທ້ບໍ? ແມ່ນ. ລູກເອື້ອຍລູກນ້ອງ ແລະລູກແມ່ດີ. ຜູ້ເລີ ຜູ້ເລີລະເປັນເອື້ອຍນະ. ຂ້ອຍຕົວເລີ ຕົວເລີກໍໄດ້ເດີ ຂອງຂ້ອຍນະ ຊິຖ່າຍເບິ່ງ ເບິ່ງເລີກໍໄດ້ ບໍ່ມີບັນຫາ. ເຮັດໄດ້ເລີຍເນາະ ເວົ້າພາສາຜູ້ໄທບໍ່ເປັນບາດນີ້. ໂອ້ ຕາຍລະ. ບໍ່ ຂ້ອຍເປັນຄົນຜູ້ໄທເດ້. ດຽວເວລາວ່າງໆ ແລະ ຊຸມອ້າຍຢາກໄປຖ່າຍທຳແບບວິຖີຊີວິດຂອງນ້ອງອະ ເຮັດຫຍັງແດ່ແຕ່ລະມື້ນະ ໄດ້ບໍ່? ໄປສຳພາດນະ. ໄດ້. ແບບໄປຕັດກ້ວຍບໍ່ ຫຼືວ່າໄປຂຸດມັນບໍ່ ອີຫຍັງນະ? ກິນໄປກໍໄດ້ເນາະ. ໄດ້ຢູ່ເນາະ. ຫາຊື້ຂອງຢູ່ຂອງກິນໄປເຮັດນະ. ໂອ້ຍ ລົມ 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 ມື້ນີ້ລົມສາວຄົນຫຼາຍໃຈ. ໂອ້ຍ ບໍ່ເຄີຍຫຼາຍໃຈເດີ. ເອີ ຫຼາຍຄົນຊື່ໆເນາະ. ຫຼາຍເຈີເນາະ. ຫຼາຍຄົນ ບໍ່ໄດ້ຫຼາຍເຈີ ແຕ່ຫຼາຍຄົນ ພໍແລ້ວ. ບໍ່ໄດ້ຫຼາຍໃຈ ແຕ່ຫຼາຍເຈີ. ຄຳວ່າສາວຜູ້ໄທນັ້ນຫຼາຍເຈີ. ໂອ້ຍ ເວົ້າໄປ ສາວຜູ້ໄທຈິງ ເວົ້າກັບປ້າເນາະ ເວົ້າ ເວົ້າ ແມ່ນຊິເວົ້າພາສາຜູ້ໄທເວົ້າ ຂ້ອຍກໍໄດ້ຄືກັນນະ ພາສາຜູ້ໄທນະທຸກຄົນ. ເອີ ໄດ້ກໍບໍ່ຄື ເຂົາ ສອງພີ່ນ້ອງມີແຕ່ຄົນງາມໆ ອັນນີ້ນະ. ແມ່ນ ເພິ່ນວ່າ ສັບໆ ໂສດສະໜິດເນາະ ສະກິດມາເລີຍ. ແມ່ນ ແຕ່ວ່າໂສດນີ້ກໍຊິປະມານ 2-3 ເປີເຊັນນີ້ແຫຼະ. ອີກ 2 ເປີເຊັນ. ໂອ້ ຫົວໃຈວ່າງທັງສີ່ຫ້ອງ ງາມໆ ສາວຜູ້ໄທ ໂອ້ ງາມຫຼາຍ. ຫົວໃຈນີ້ວ່າງສີ່ຫ້ອງບໍ? ພີ່ນ້ອງ ສາວເວົ້າຄອນເທັນ. ຊຸມເຈົ້າເຊື່ອບໍ່? ຊຸມເຈົ້າວ່າເປັນຄົນງາມ ບໍ່ເຊື່ອແມ່ນບໍ່? ໃຫ້ເພິ່ນເບິ່ງເຈົ້າຂອງນີ້ງາມບໍ່? ເບິ່ງໜ້າຂາວໃສເພິ່ນໆຢູ່ ເຂີນຕົວເອງຊະບາດ. ດຽວຊິຖ່າຍຮູບໃຫ້ງາມໆເດີ. ໂອ້ ສອງເອື້ອຍນ້ອງ ຜູ້ໃດເປັນຄົນຂັບນີ້? ຂັບລົດນີ້ ຜູ້ໃດເປັນຄົນຂັບ? ໃຜກໍຂີ້ຄ້ານຂັບເດ້. ອໍ ແຕ່ວ່າຂັບເປັນໝົດທັງສອງເນາະ. ແມ່ນ. ຍົກລໍ້ກໍໄດ້ບໍ່? ໂອ້ ງາມໆ ບໍ່ ກິນຫຍັງຕອນຍັງນ້ອຍຄືວ່າງາມແທ້? ກິນເຂົ້າກັບຫຍັງເນາະ? ກິນເຂົ້າກັບແຈ່ວບໍ່ ຫຼືກິນກັບຫຍັງ? ກິນເຂົ້າກັບແຈ່ວກັບຜັກຫັ້ນແຫຼະ. ກິນເຂົ້າກັບຜັກ. ອໍ ຄັນເຈົ້າບໍ່ຮັກ ອ້າຍຊິເຮັດຈັ່ງໃດລະ? ເຕະລົງນ້ຳ. ອັນນີ້ກໍຮູ້ແລ້ວ. ເອີ ວ່າຊິໄດ້ໂດດຂົວນີ້ ເຂົາຊິຫາຢູ່ ມາ ວ່າແຕ່ນ້ອງໆ ມາປະຈຳບໍ່? ແຖວຂົວນີ້ມາຫຼິ້ນປະຈຳບໍ່? ມາຕະຫຼອດບໍ່? ແບບວ່າມາຫຼິ້ນຕະຫຼອດບໍ່? ຫຼືວ່າດົນໆ ບາງມື້. ອໍ ມື້ໃດທີ່ເວລາວ່າງໆ ກໍເລີຍອອກມາຫຼິ້ນເນາະ. ແບບລັກສະນະຄ້າຍໆ ມາເປີດຫູເປີດຕາ ມາເບິ່ງຜູ້ບ່າວ ມາເບິ່ງຫຍັງນີ້ບໍ່? ຄືວ່ານ້ອງເຈົ້ານີ້ຄຸ້ນໆນະ ເຄີຍເຫັນຢູ່ໃສວະ ໃນເຟສນີ້ນະ ປະມານນີ້ແຫຼະ. ຜູ້ແບບມັນເລື່ອນຜ່ານນະ. ເອີ ເອົາ ຖາມຊື່ເພິ່ນແຫຼະ. ແບບມັນ ບໍ່ ຮະ ຖາມຊື່ເພິ່ນແລ້ວບໍ່? ເອີຍ ລືມຊື່ແລ້ວ. ເອົາ ແນະນຳໃໝ່ດູ ແນະນຳຊື່ດູ. ນ້ອມ. ນ້ອງນ້ອມເນາະ. ແມ່ນ. ນ້ອງນ້ອມ ນ້ອງນ້ອມ ອາຍຸເທົ່າໃດເກາະ? ນ້ອງນ້ອມ 13 ຊິເຂົ້າ 14. 13 ຊິເຂົ້າ 14. ອັນນີ້ນ້ອງ ນົກ. ນ້ອງນົກ ອາຍຸ ເອີ ນ້ອງນ້ອມ ນ້ອງນົກ 16 ຊິເຂົ້າ 17. ໂອ້ ເນາະ 17 ຊິເຂົ້າ ຊິເຂົ້າ 17 ຍັງບໍ່ທັນຮອດ 18 ເທື່ອເນາະ. ແຕ່ວ່າສອງເອື້ອຍນ້ອງນີ້ບໍ່ໄດ້ເຂົ້າໂຮງຮຽນບໍ່? ບໍ່ ອອກແລ້ວ. ໂອ້ ອອກ ຄືຟ້າວອອກແທ້? ອອກໄວແທ້. ຊິອອກເອົາຜົວເລີຍຕິນີ້? ບໍ່ ເປັນ ຫຼືວ່າອອກໄປເຮັດວຽກຊ່ອຍພໍ່ແມ່ບໍ່? ແມ່ນ. ໂອ້ ຄືເວົ້າງ່າຍໆ ຂາດຄົນເຮັດວຽກຊ່ອຍພໍ່ແມ່ເນາະ ກໍເລີຍຕັດສິນໃຈອອກໂຮງຮຽນ ແລ້ວກໍຊ່ອຍວຽກພໍ່ແມ່. ໂອ້ ຈັ່ງຊີ້ ຢ້ານວ່າຂາດອັນຄວາມຮັກແລ້ວອອກໂຮງຮຽນ. ໂອ້ ຄັນຂາດຄວາມຮັກເທົ່ານີ້ຍັງວ່າງຢູ່. ຮຽນຢູ່ຫ້ອງໃດລະ ອອກເຂົ້າ ມ.ໃດລະນີ້? ຊິເຂົ້າ ມ.1 ແລ້ວ. ເຂົ້າ ມ.1. ໂອ້ ເວົ້າງ່າຍໆ ຈົບ ປ.5 ເນາະ. ຈົບ ມ.5 ຈົບ ປ.5 ແລ້ວອອກ ບໍ່ໄດ້ຮຽນຕໍ່ວ່າຊີ້ສາ. ອໍ ຜູ້ນີ້ເດ ອັນນີ້ກຳລັງຊິຂຶ້ນ ປ.5. ກຳລັງຊິຂຶ້ນ ປ.5 ຂອງເວົ້າຂອງລາວນີ້ ປ.4 ເຄິ່ງນະ ກຳລັງໃກ້ຊິຮອດ ປ.5 ແລ້ວ ຍັງໜ້ອຍດຽວນະ. ມີບໍ່ ປ.4 ເຄິ່ງ? ແມ່ນ ມີ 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 ແຕ່ເພິ່ນກໍພໍໄດ້ຂຽນອອກອ່ານໄດ້ແລ້ວເນາະ. ແມ່ນ ໂອ້ ສ່ຳນີ້ກະໄດ້ແລ້ວ. ອັນຂຽນພາສາລາວ ຄຳວ່າຂ້ອຍຮັກເຈົ້ານີ້ ຂຽນເປັນແມ່ນບໍ່? ໂອ້ ໄດ້ຢູ່. ຄືບາງຄົນຮຽນຈົບໄປກະບໍ່ໄດ້ເຮັດຫຍັງເນາະ ກໍມີເນາະ ບາງຄົນກະຢູ່ບ້ານລ້າໆ ວິທະຍາໄລໄຖນາກໍມີເນາະ. ແມ່ນ ໂອ້ ເພິ່ນກໍເລີຍຕັດສິນໃຈເຮັດວຽກຊ່ອຍພໍ່ແມ່. ແຕ່ວ່າ ເວົ້າງ່າຍໆກໍທາງຄອບຄົວເພິ່ນກະແບບວ່າຂາດໆເຂີນໆ ກໍຊິແມ່ນແບບຂາດຄົນຫັ້ນນະ ເຮັດວຽກຊ່ອຍເນາະ. ນ້ອງຂຸດມັນແລ້ວບໍ່? ຮະ? ຂຸດມັນແລ້ວບໍ່? ຍັງບໍ່ໄດ້ຂຸດບໍ່? ກົ້ນມັນຫັ້ນນະ ກົ້ນມັນນັ້ນແຫຼະ. ແມ່ນ ກົ້ນມັນຫັ້ນນະ ແບບວ່າມັນກໍບໍ່ໄດ້ເປັນປານໃດເດ້ ແບບນ້ຳຖ້ວມ. ນ້ຳຖ້ວມ ໂອ້ ນ້ຳຖ້ວມຊະບໍ່? ເພາະວ່າໝູ່ບ້ານເພິ່ນຕິດເຊນີ້ເດ້. ແມ່ນແຫຼະ ເຊນີ້ແຫຼະຫວາ? ແບບເຊນີ້ແຫຼະ ມັນເປັນຫ້ວຍ. ໂອ້ ແລ້ວກະມັນຂອງນ້ອງຕິດກັບຫ້ວຍ ແລ້ວກະນ້ຳຖ້ວມເບິດ. ໂອ້ ເຮັດນາເດຊະ ນາກໍນ້ຳຖ້ວມຕິບໍ່? ມີນາບໍ່? ເຮັດນາບໍ່? ຈັກຊິວ່າຈັ່ງໃດ ແບບເຮັດນາແບບວ່າ ແຕ່ເກົ່າກໍເຮັດນາແບບວ່າເຮັດນາ ແລ້ວບັດນີ້ລະ ບໍ່ໄດ້ເຮັດ. ເຮັດສວນມັນ ເຮັດສວນມັນ ແລ້ວເຊົາເຮັດນາ ແລ້ວເຮັດສວນມັນ ແລ້ວບັດນີ້ລະນ້ຳຖ້ວມສວນມັນ ແລ້ວມັນຕາຍ. ດີລະມັນຕາຍ ຍັງເຫຼືອແຕ່ຂ້ອຍ. ແໝ ເວົ້າຫຍອກເວົ້າຫົວກັນເດີ. ດຽວເຮົາເຮັດຄວາມຮູ້ຈັກໄວ້ ຖ້າຊຸມເຈົ້າວ່າງມື້ໜ້າ ດຽວຊິໄປເຮັດຄລິບເນາະ ໄດ້ເນາະ? ໂອເຄ ທຸກຄົນເນາະ. ເຈົ້າຮູ້ບໍ່ວ່າເປັນຫຍັງຂ້ອຍຈັ່ງອັນ ໂອເຄ ໂອເຄ. ນ້ອງໆຊິກັບຕອນນີ້ຫຼືບໍ່ ຫຼືວ່າຈັກໜ້ອຍນີ້? ຈັກໜ້ອຍ. ຖ້າຊົມວິວເບິ່ງກ່ອນເນາະ. ຖ້າຊົມວິວ ຖ້າຊົມວິວ ແລ້ວກະຖ້າຜູ້ບ່າວ ແຕ່ວ່າຜູ້ບ່າວກະ ໃຜກະຍ່າງຜ່ານຕະຫຼອດເນາະ. ບໍ່ ຜູ້ບ່າວກະແຊວຢູ່ທາງນັ້ນໄດ໋ວ່າ ຜູ້ສາວ ຜູ້ສາວວ່າຊັ້ນ. ອັນນັ້ນກໍຄົນບ້ານຊຸມຂ້ອຍ. ຄົນບ້ານຊຸມເຈົ້າບໍ່? ໝູ່ຮຽນນຳກັນ. ຂ້ອຍງຶດຜູ້ບ່າວແທ້ນີ້ພີ່ນ້ອງ ເຂົາຄືຕາບອດຄັກເນາະ. ຜູ້ສາວມາງາມໆສອງຄົນ ຄືຂີ່ລົດກາຍໄດ້ຈັ່ງໃດວະເນາະ? ຄືໃຈດຳແທ້. ແມ່ນ ຢ່າງໜ້ອຍກໍທັກທາຍແດ່ ໂອ້ ຜູ້ສາວສະບາຍດີ ຄົນບ້ານໃດ? ອັນນີ້ເຮັດເສີຍຢູ່ເນາະ. ແມ່ນ. ຄົນກໍງາມ ຫຼືວ່າເຈົ້າງາມເກີນໄປບໍ່? ເຂົາເຈົ້າບໍ່ກ້າ ຢ້ານວ່າ ໂອ້ຍ ສາວອັນນີ້ ຫຼືວ່າ ບໍ່ຕົງສະເປັກ. ຂ້ອຍຄິດແບບນີ້ນະ ເຈົ້າງາມເກີນໄປ. ບ່າວພອນ ຄິດວ່າເຂົາງາມເກີນໄປ ຜູ້ບ່າວເລີຍບໍ່ກ້າທັກ. ແມ່ນ ຄິດວ່າເຂົາມີຜູ້ບ່າວຢູ່ແລ້ວ. ອັນທີ່ຈິງຄົນງາມໆກໍຍັງໂສດເນາະ. ໂອ້ ແລ້ວກໍບໍ່ໄດ້ມີ ຍັງບໍ່ທັນມີຢ່າງທີ່ທຸກຄົນຄິດເດີວ່າ. ຄົນງາມໆຄືເຈົ້ານະໂສດ ຄົນໜ້າໂຫດໆຄືຂ້ອຍມັນຊິເຫຼືອບໍ່? ບໍ່ໄດ້ເຫຼືອ ມັນຊິບໍ່ໂສດນະ.